ອັນນີ້ກໍຈະເປັນພາກສ່ວນບ້ານໂນນວິໄລວັນເນາະພີ່ນ້ອງ ເພິ່ນມາໂມບຸນ ຫຼືວ່າໂມບຸນຜ້າປ່າເນາະພີ່ນ້ອງ ຢູ່ທີ່ເຮືອນຂອງແມ່ປ້າພິດສະໄໝ ຢູ່ບ້ານເກກອກທົ່ງນີ້ແຫຼະເນາະ. ສະບາຍດີ ສະຫວັດດີຄັບຜົມ ຍິນດີຕ້ອນຮັບເຂົ້າສູ່ຊ່ອງເບົາຄອນອອນທົວເນາະ ສິງສອງຝັ່ງ. ຫຼັງຈາກທີ່ຫ່າງຫາຍກັນມາດົນນານເນາະພີ່ນ້ອງ ກໍເນື່ອງຈາກວ່າຄອນສະຫວັນເນາະພີ່ນ້ອງ ຕິດພາລະກິດກັບວຽກກັບງານຫຼາຍວັນຫຼາຍມື້ເນາະ ກໍມື້ນີ້ກໍໄດ້ມີໂອກາດມາຮ່ວມທຳບຸນ ງານບຸນຜ້າປ່າເນາະ ເຊິ່ງເຈົ້າພາບກໍເປັນເຈົ້າພາບມາຈາກສະຫະລັດອາເມລິກາເນາະ ນັ້ນກໍຄືແມ່ປ້າພິດສະໄໝ ໄຊຍະເສນເນາະ ຢູ່ທີ່ບ້ານຂອງເພິ່ນເອງນີ້ແຫຼະເນາະ ຈັດງານບຸນກະຄືໃນມື້ວັນທີ 17 ເນາະ ເປັນມື້ຕັ້ງ ກະທອດຖວາຍທານກະເປັນມື້ວັນທີ 18 ເພິ່ນຈະໄດ້ແຫ່ແຕ່ບ້ານເພິ່ນນີ້ແຫຼະເນາະ ກໍຄືຢູ່ບ້ານເກກອກທົ່ງເນາະພີ່ນ້ອງ ແຫ່ຜ້າປ່າ ມື້ອື່ນກໍວັນທີ 18 ລົງໄປທີ່ວັດລຸກຂະວັນນາລາມ ກໍຄືວັດບ້ານເກກອກດົງເນາະພີ່ນ້ອງ. ຈັ່ງໃດກໍກ່ອນເຂົ້າຊົມຄລິບກໍຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ຊ່ອງເບົາຄອນອອນທົວນຳແດ່ເດີພີ່ນ້ອງ ບໍ່ວ່າຈະເປັນພີ່ນ້ອງທາງ USA ເນາະ ລວມທັງພີ່ນ້ອງທາງຝັ່ງໄທ ແລ້ວກໍຝັ່ງລາວເນາະ ຈັ່ງໃດກໍໄປເບິ່ງໄປຊົມພ້ອມໆກັນກັບຄອນສະຫວັນໄດ້ເລີຍເນາະພີ່ນ້ອງ ໄປເລີຍ. ອັນນີ້ກໍຈະເປັນທາງເຂົ້າຂອງບ້ານແມ່ປ້າພິດສະໄໝ ໄຊຍະເສນເນາະພີ່ນ້ອງ ກະເພິ່ນກະໄດ້ຕັ້ງກອງບຸນໃນມື້ນີ້ແຫຼະເນາະ ກໍຄືວັນສຸກວັນທີ 17 ເດືອນ 2 ປີ 2023 ນີ້ເນາະ. ຈັ່ງໃດກະເຮົາໄປເບິ່ງພ້ອມໆກັນເລີຍເນາະ ດຽວຄອນສະຫວັນຊິພາພີ່ນ້ອງເຂົ້າໄປເບິ່ງ. ອັນນີ້ຄືພາບບັນຍາກາດມື້ຕັ້ງບຸນເນາະ ກໍຄືວັນທີ 17 ນີ້ແຫຼະເນາະພີ່ນ້ອງ. ແລ້ວກໍເຮົາໄປເບິ່ງພ້ອມໆກັນເນາະ. ອັນນີ້ກໍເພິ່ນໄດ້ຫ້າງຫາກະກຽມງານບຸນກະຫາກະແລ້ວເນາະ ຫ້າງຫາກະກຽມຕັ້ງແຕ່ຕອນເຊົ້າ. ຊິກັບແລ້ວບໍ່ແມ່? ຊິມາເຮັດນ້ຳເຂົ້າປຸ້ນຢູ່ເຮືອນແມ່ປ້າ ມາຊ່ອຍເພິ່ນ. ໂດຍ ເຮັດນ້ຳເຂົ້າປຸ້ນໄປວັດມື້ອື່ນນັ້ນແຫຼະ. ໂດຍ ວັດດົງຫັ້ນບໍ? ເອີ ເຮັດໂຮງທານບໍ? ໂດຍ ກັບແລ້ວບໍ່ແມ່? ໂດຍ ສະບາຍດີ. ໂດຍ ກັບແລ້ວ. ໂດຍ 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 ອັນນີ້ກໍຄືພີ່ນ້ອງປ້ອງປາຍເພິ່ນມາຊ່ອຍວຽກໃນງານເນາະ ເພິ່ນກະຊິເມືອເຮືອນເມືອຊານ ເພິ່ນເມືອອັນເຮັດນ້ຳເຂົ້າປຸ້ນ ຫຼືວ່ານ້ຳຂະໜົມຈີນເນາະພີ່ນ້ອງ ກະຕຽມຈະໄປເຮັດໂຮງທານ ກໍຄືມື້ອື່ນເນາະພີ່ນ້ອງ. ອັນນີ້ກໍຈະເປັນແຂກທີ່ມາໃນງານ ໃນງານຜ້າປ່າເນາະ ມາຈາກສະຫະລັດອາເມລິກາ ຄືງານຜ້າປ່າແມ່ປ້າພິດສະໄໝເນາະ ໄຊຍະເສນ. ອັນນີ້ກະແຂກມາຕອນກາງເວັນກະຊິບໍ່ຫຼາຍປານໃດເນາະ. ກາງຄືນກະຊິຫຼາຍຢູ່ເນາະພີ່ນ້ອງ. ອັນນີ້ຈະເປັນແຂກມາຮ່ວມງານ ງານຕັ້ງບຸນກອງຜ້າປ່າເນາະ. ອັນນີ້ກໍເປັນນ້ອງຊາຍຂອງເຈົ້າພາບເພິ່ນເນາະພີ່ນ້ອງ. ແຂກຄົນກະບໍ່ຫຼາຍປານໃດເນາະ ຫຼາຍຄືບໍ່ຫຼາຍ ເບິ່ງເພາະວ່າເດີ່ນເພິ່ນກວ້າງເນາະພີ່ນ້ອງ. ອັນນີ້ຄືຈະເປັນຮູບຂອງເຈົ້າພາບເພິ່ນເນາະພີ່ນ້ອງ. ອັນນັ້ນຈະເປັນຫຼານສາວເພິ່ນເນາະ. ເອີນາ ມາແລ້ວວຽກນັ່ງລະລາ ມັນມາເອົາ ສະບາຍດີ. ແລ້ວວຽກ ມາຕາມຫຼັງໄດ້ຈ້ະ. ອັນນີ້ຈະເປັນແມ່ກີ. ສະບາຍດີເດີ. ໂດຍ ໂດຍ ສະບາຍດີ ສະບາຍດີ. ທາງນີ້ຈະເດັດໝາກເຜັດກັນເນາະ. ເຮົາມາເບິ່ງທາງຄົວກັນເນາະພີ່ນ້ອງ. ອັນນີ້ຈະເປັນທາງຄົວແຕ່ງກິນ. ຫືມ ໄມ້ອ້າຍບໍ? ຂອບໃຈ. ອັນນີ້ຈະເປັນໝໍ້ກາເຟພຸ້ນ. ອອກໄປທາງໜ້າພຸ້ນເດີ. ບຸກທີ່ຄົວກັນກ່ອນເນາະ ຈັ່ງຂຶ້ນໄປບ່ອນກອງບຸນພຸ້ນແຫຼະເນາະພີ່ນ້ອງ. ອັນນີ້ເຂົ້າຄົວກ່ອນ. ອັນນີ້ຈະຢູ່ໃນຄົວເນາະ ໃນງານບຸນຜ້າປ່າພໍ່ແມ່ປ້າພິດສະໄໝ ບ້ານກອກທົ່ງເນາະ. ຮະ ເຮົາມາແຕ່ເຊົ້າ ພໍດີມາພໍ້ລາວກໍລາວຊວນຂຶ້ນໄປເທິງ ໄປຖ່າຍຮູບຢູ່ເທິງ ແລ້ວກໍແລ້ວ ແລ້ວກໍກິນເຂົ້າ ແລ້ວກໍມາຖ່າຍຄລິບໄວ້ນີ້. ຖ່າຍໄວ້ນີ້ເນາະ ຖ່າຍໄວ້ເບິ່ງມັນລົງມາ. ອັນນີ້ຈະເປັນຢູ່ໃນຄົວເນາະ. ສະບາຍດີ ຊິເຮັດຫຍັງເອື້ອຍນະ? ເຮັດນ້ຳຍຳສະຫຼັດ. ມາເດີ ມາເດີພີ່ນ້ອງ ມາເດີ ຍຳສະຫຼັດເດີ ເບິ່ງນຳເລື່ອງແຫຼະ ຍໍຍຳສະຫຼັດໃຫ້ກິນ. ເນາະ ອັນເອົາແດ່ ຜູ້ຊິອອກເຮືອນອອກຊານ ແລ້ວກໍລະຫັດ ລະຫັດເປັນ ຢາກເປັນແມ່ສີເຮືອນ ນາງຊິເອົາຜົວ ນາງໄປເອົາເມຍ. ຕຳ ຕຳຄັກໆດີກວ່າ ຕຳໄກ່ໃສ່ຍຳສະຫຼັດ. ມື້ອັນ 150,000 ເດ້. ເອົາ ມາທາງນີ້ກັນພີ່ນ້ອງ. ສະບາຍດີໝົດສູ່ຜູ້ສູ່ຄົນ. ພາກັນຊອຍຫຍັງນະ? ຊອຍໝາກເຂືອ ຊອຍໝາກເຂືອ ໃສ່ຜັດເຜັດ ຊິຜັດເຜັດ. ໂດຍ ເບິ່ງກ່ອນພີ່ນ້ອງ ໜ້າຕາໝາກເຂືອ ສວຍງາມ. ພາກັນມາຊອຍໝົດບ້ານໝົດເມືອງເລີຍອະ. ບໍ່ໄດ້ລົງວັດບໍ່ແມວ? ລົງຈັກໜ່ອຍ ໄຮໂຊບູລີ ໄປທັງສອງ. ນີ້ເພິ່ນຈະຊອຍເຮັດເນື້ອເຂົ້າປຸ້ນນະພີ່ນ້ອງ. ແດດກໍນັ່ງໄດ້ເວີຍ. ອັນນີ້ກໍຄືບ່ອນເພິ່ນຕັ້ງບຸນເນາະພີ່ນ້ອງ, ບ່ອນເພິ່ນຕັ້ງບຸນ ອີກປະມານ 2-3 ຊົ່ວໂມງກໍຈະມີພະສົງເພິ່ນມາສູດເນາະ. ໂອ້ຍ ກິນດີກວ່າ ມີແຮງ ປົງລົງ ປົງລົງ. ແປັບໜຶ່ງ. ໂດຍ ສະບາຍດີແມ່ປ້າ. ສະບາຍດີ ສະບາຍດີ. ອັນນີ້ຄືເຈົ້າ ທຸກຄົນຮ່ວມທຳບຸນນຳກັນເດີ. ອັນນີ້ຄືເຈົ້າພາບເພິ່ນເນາະພີ່ນ້ອງ. ອັນນີ້ຄືເຈົ້າພາບ ເຈົ້າພາບ ແມ່ປ້າພິດສະໄໝ ແມ່ປ້າພິດສະໄໝ ໄຊຍະເສນເນາະພີ່ນ້ອງ. ສະບາຍດີເດີ ເດີ ມາຟັງໝໍລຳພະຍາລຳເລື່ອງນຳກັນເດີ ໂດຍ ມື້ແລງເດີ. ໂດຍທີ່ບ້ານແກ້ງກອກທົ່ງເນາະ. ໂດຍ ແກ້ງກອກທົ່ງ ເຮືອນແມ່ປ້າພິດສະໄໝນີ້ແຫຼະ. ມ່ວນໄດ້ມາ ກ້ອນ ກ້ອນອະລີອະລໍໄດ້ນີ້ສຸດຍອດ. ອັນນີ້ກໍໝູ່ມາແຕ່ເມກາຄືກັນ ປ້າຕຽງຄຳ ປ້າຕຽງຄຳ ສະບາຍດີເດີ ມາຮ່ວມບຸນນາງ ນາງພິດສະໄໝ ຢູ່ບ້ານແກ້ງແດງ ຢູ່ແກ້ງກອກທົ່ງບໍ? ແມ່ນ ແກ້ງກອກທົ່ງອັນນີ້ນະ. ອັນນັ້ນກໍຫຼານສາວ ນາງສາຍຝົນ ສາຍຝົນ ຢູ່ໃກ້ຕະຫຼອດ ເລຂາ ເລຂາຂອງນາງໄຮນີ້ເດີ ນີ້ເດີ ເລຂາແມ່ນບໍ່? ສັ່ງເຊົ້າໄດ້ເຊົ້າ ສັ່ງແລງໄດ້ແລງ. ຂອບໃຈຫຼາຍໆຫຼ້າ. ແມ່ນ ໂອ້ຍ ງາມຫຼາຍເນາະ ພູມໃຈເດີ ທີ່ໃຫ້ເອື້ອຍນ້ອງ ພໍ່ແມ່ປ້າລຸງເນາະ ທຸກຄົນມາຮ່ວມ. ອັນນີ້ກໍຈະເປັນພາກສ່ວນບ້ານໂນນວິໄລວັນເນາະພີ່ນ້ອງ ເພິ່ນມາໂມບຸນ ຫຼືວ່າໂມບຸນຜ້າປ່າເນາະພີ່ນ້ອງ ຢູ່ທີ່ເຮືອນຂອງແມ່ປ້າພິດສະໄໝ ຢູ່ບ້ານແກ້ງກອກທົ່ງນີ້ແຫຼະເນາະ. ຕັ້ງມື້ວັນທີ 17 ເນາະພີ່ນ້ອງ ກະທອດທານວັນທີ 18 ກະຈະໄດ້ແຫ່ໄປທອດທານຢູ່ທີ່ວັດລຸກຂະວັນນາລາມເນາະ ກະຄືວັດບ້ານແກ້ງກອກດົງ ເມືອງຈຳພອນ ແຂວງສະຫວັນນະເຂດ ສປປ ລາວ ເນາະພີ່ນ້ອງ. ໂດຍ ສະບາຍດີ. ອັນນີ້ຄອນສະຫວັນໄດ້ລົງມາສຳຫຼວດເບິ່ງເນາະ ເພິ່ນກຳລັງຕຽມງານທີ່ຮັບຜ້າປ່າມື້ອື່ນເນາະພີ່ນ້ອງ ຢູ່ທີ່ວັດລຸກຂະວັນນາລາມ ແກ້ງກອກດົງເນາະພີ່ນ້ອງ ກຳລັງພາກັນກຽມງານ. ໄດ້ແລ້ວຂອງກູໃຫ້ມຶງ ເປັນຊຸດສີຂຽວ ຊຸດສີຂຽວແລ້ວຫວາ? ບໍ່ ເປັນວັນຊາດເນາະ ວັນຊາດ ເລີ່ມຈັດແຕ່ຈັກໂມງຍາຍ? ເລີ່ມຈັດແຕ່ 6 ໂມງເຊົ້າ. ໂດຍ ນອນຢູ່ພີ້ບໍ່? ບໍ່ ຍາຍເຕີເພິ່ນຈັດແຕ່ເຊົ້າ ເຮົາມາ 7-8 ໂມງ. ອັນນີ້ຄືດອກລັກ ດອກລັກສົດເນາະພີ່ນ້ອງ. ທາງຝັ່ງລາວເພິ່ນຈະຮ້ອງກັນວ່າດອກຮັກເນາະ. ເຮົາບອກເຈົ້າໄປຕິດຕາມຕິກຕັອກຂອງເພິ່ນແດ່ ເຂົາຢາກມີຄົນມາຕິດຕາມຕິກຕັອກເຈົ້າ. ຈ້າ. ອັນນີ້ກໍຈະເປັນພີ່ນ້ອງປ້ອງປາຍເນາະ ພີ່ນ້ອງພໍ່ແມ່ປະຊາຊົນບ້ານແກ້ງກອກດົງນີ້ເນາະ ພາກັນມາຊ່ວຍກັນຫ້ອຍດອກໄມ້ເນາະ ກໍຄືດອກລັກນີ້ເນາະ ທີ່ວ່າຈັດໃນງານຮັບຕ້ອນຜ້າປ່າຂອງແມ່ປ້າພິດສະໄໝ ໄຊຍະເສນເນາະ ກໍຄືທອດທານມື້ອື່ນ ວັນທີ 18 ເດືອນ 2 ປີ 2023 ເນາະພີ່ນ້ອງ. ປ່ຽນມຸມມອງ ປ່ຽນມຸມມອງ. ອັນນີ້ຈະເປັນວິທີການຮ້ອຍດອກລັກສົດເລີຍເນາະ. ດອກລັກ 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 ຈັກໜ້ອຍເຫັນບານໄປໂລຍໆ ເພິ່ນແຮ່ງດອກ.